ປີ້ງປາຄໍ່ນີ້ພີ່ນ້ອງເອີຍ ປາຄໍ່ອີ່ຫຼີ ມັນບໍ່ແມ່ນປາ AI ເດ້ ມັນບໍ່ແມ່ນປາຂີ້ໂຕະເດ້ນີ້ ປາຄໍ່ຂອງແທ້ 100% ນີ້ ນີ້ ນີ້ຂອງແທ້ ມັນບໍ່ແມ່ນຂອງປອມນີ້ ບໍ່ແມ່ນໄດ໋ ຊິໄປຫາເອົາຮູບມາຂີ້ໂຕະນີ້ ປາອີ່ຫຼີ ນີ້ ປີ້ງຮ້ອນໆນີ້ມັນກໍສຸດຍອດແລ້ວລະ. ຄັນເວົ້າເລື່ອງແຊບ ເວົ້າກິນປາຄໍ່ນີ້ແຫຼະ ເຮົານະ ຢາກກິນແຕ່ໄສ້ມັນ ບັດເທົ່ານັ້ນລະແຊບນະ. ຄັນເວົ້າແນວມັກໄດ໋ ຄັນເລືອກໄດ້ລະຢາກກິນແຕ່ໄສ້ມັນເທົ່ານັ້ນລະ ປາຄໍ່ນີ້ມັນຈັ່ງແຊບ. ຄັນຜູ້ໃຫຍ່ລະເວົ້າຂີ້ໂຕະ ເດັກນ້ອຍກິນໄສ້ປາຄໍ່ຈັ່ງໜາວ ຮູ້ຈັກເສຍແນວບ່ອນມັນແຊບ ເວົ້າຂີ້ໂຕະມີໃຫ້ເດັກນ້ອຍກິນ. ນີ້ ຈອດໆເລີຍ ພີ່ນ້ອງເອີຍ ມາ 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 ເພື່ອວ່າມີຄັກ ແຕ່ເຮົາຄັກຜູ້ດຽວນີ້ ນີ້ສຸດຍອດ ສຸດຍອດອາຫານບ້ານນາ. ຕາຈ້ອຍຄົນເວົ້າຫຼາຍແລ້ວມັນມັກແບບນີ້ເດ້ ມັກກິນແຊບ. ປາກໍໂຕເລີໃຫຍ່ໆແຫຼະໄຄແນ່ ໂຕເລີນ້ອຍແຫຼະໃຫ້ເມຍກິນ ເມຍມັກປານ້ອຍ ໂຕໃຫຍ່ລະມາໃຫ້ຕາຈ້ອຍໂລດ. ນີ້ ແບບນີ້ລະມັນຄັກນີ້ ຈວດໆ ພີ່ນ້ອງເອີຍ.